ສະບາຍດີພີ່ນ້ອງໝົດສູ່ຜູ້ສູ່ຄົນເດີພີ່ນ້ອງ. ຫຼັງຈາກນັ້ນກະຈັດເຄື່ອງຈັດຂອງ ກິນເຂົ້າກິນນ້ຳແລ້ວ ຢູ່ຮ້ານກະລູກຄ້າກະງຽບ ເປັນງຽບໆເນາະພີ່ນ້ອງເນາະ. ອ້ນກໍເລີຍໃຫ້ນ້ອງບອນຢູ່ເຝົ້າກັບແມ່ນ້ອຍ ແລ້ວກະກັບນ້ອງທອງເດີພີ່ນ້ອງເດີ. ອ້ນກໍພານ້ອງອໍໂຕ້ເຂົ້າມານອນ ກິນນົມປະມານເຕົ້າໜຶ່ງໝົດ ແລ້ວລາວກໍຫຼັບ. ອ້ນກໍເລີຍຟ້າວເນາະພີ່ນ້ອງ ຟ້າວທຳຄວາມສະອາດ ມ້ຽນເຮືອນມ້ຽນຊານ ປັດກວາດຖູພີ່ນ້ອງເອີຍ. ແລ້ວຮຽບຮ້ອຍແລ້ວກໍມາຊັກຜ້າໃຫ້ບ່າວເຕ້ເນາະ. ເລື່ອງເຄື່ອງເລື່ອງຂອງຂອງລາວນີ້ ລາວບໍ່ໄດ້ໃຫ້ອ້ນວົນດອກພີ່ນ້ອງ ບ່າວເຕ້ນະ. ລາວບໍ່ໃຫ້ວົນ ລາວບໍ່ໃຫ້ອັນຊັກໃຫ້ ລາວບໍ່ໃຫ້ເຮັດ ລາວຊິເຮັດເອງ ລາວຊິຊັກເອງລາວຫັ້ນນະ. ລາວກໍສັ່ງກຳກັບຢູ່ວ່າ ມື້ເຊົ້ານີ້ລາວຊິໄປວຽກ ລາວກໍວ່າບໍ່ຕ້ອງຊັກເດີ ບໍ່ຕ້ອງເຮັດເດີກັບເສື້ອຜ້າຂ້ອຍເນາະ ລາວສັ່ງຫັ້ນນະ. ແຕ່ອ້ນກໍຊັກພີ່ນ້ອງເອີຍ ຊັກໃຫ້ ເພາະວ່າບໍ່ຢາກໃຫ້ຜົວນະເມື່ອຍ ເພາະວ່າເຮັດວຽກມັນກໍເມື່ອຍຫັ້ນແຫຼະ ບໍ່ຢາກໃຫ້ຜົວນະເມື່ອຍ ຢາກເຮັດໃຫ້ເນາະພີ່ນ້ອງເນາະ. ອັນໃດທີ່ຊວນລູກຊວນຜົວໄດ້ກໍຢາກຊວນຢາກເຮັດ ອ້ນນະພີ່ນ້ອງເອີຍ. ຄືໃນນີ້ແຫຼະ ມັນອັນ ເຄື່ອງເຮົາກໍມັນບໍ່ຄ່ອຍມີລູກຄ້າເນາະ ຂາຍໄປກໍໃຫ້ ເພາະວ່າມີຜູ້ໃຫຍ່ເບິ່ງນຳຢູ່ ເຄື່ອງຂາຍອ້ນຫັ້ນນະ ແມ່ນ້ອຍລາວກໍເບິ່ງນຳນ້ອງບອນຢູ່ເນາະພີ່ນ້ອງ. ກໍເລີຍມາເຮັດວຽກເຮືອນວຽກຊານນີ້ແຫຼະພີ່ນ້ອງເອີຍ ປັດກວາດຖູແລ້ວຮຽບຮ້ອຍ. ນີ້ເຮືອນຊານບ້ານຊ່ອງ ເສື້ອຜ້າກໍຊັກແລ້ວຕາກແລ້ວພີ່ນ້ອງເອີຍ ຮະ ກອງ ເພາະວ່າມັນອັນນ່າ ລົມພີ່ນ້ອງເອີຍ ລົມພັດແລ້ວກໍຕົກກອງກັນຢູ່ ແລ້ວກໍຊິເກັບເສື້ອຜ້ານີ້ແຫຼະຂຶ້ນພີ່ນ້ອງເອີຍ ເກັບເສື້ອຜ້າຂຶ້ນນີ້ ຫຼົ່ນກອງໆຢູ່ ເກັບເສື້ອຜ້າຂຶ້ນແລ້ວ ແລ້ວກໍຊິ ຂອງບ່າວເຕ້ນະ ອ້ນໄລ່ຢູ່ ຊິໃສ່ນ້ຳຢາປັບຜ້າຫຸ່ມ ແລ້ວກໍຊິຕາກ ແລ້ວກໍຊິອອກໄປເນາະພີ່ນ້ອງເນາະ. ນີ້ແຫຼະຍາດເຮັດພີ່ນ້ອງເອີຍ ສັນຊາອໍໂຕ້ລາວຕື່ນ ອໍໂຕ້ລາວຕື່ນກໍບໍ່ໄດ້ເຮັດດອກ ລາວກໍຊິວົນເຮົາ ຊິສໍ້ເຮົາ ອໍໂຕ້ກໍໄດ້ ຊັກເຄື່ອງໃຫ້ຜົວ. ດຽວອ້ນຊິອັບເດດໃຫ້ເບິ່ງພີ່ນ້ອງເດີ ຟ້າວເຮັດຟ້າວແລ້ວ ແລ້ວກະອອກໄປພີ່ນ້ອງເອີຍ. ນີ້ປັດກວາດທຳຄວາມສະອາດອະນາໄມແລ້ວຮຽບຮ້ອຍພີ່ນ້ອງເອີຍ. ອັນນີ້ອ້ນກໍຊິເປັ່ງນ້ຳໃສ່ ແລ້ວກໍຊິໃສ່ນ້ຳຢາປັບຜ້າຫຸ່ມເດີພີ່ນ້ອງເດີ. ນີ້ອ້ນທຳຄວາມສະອາດ ຫຼາຍກະຫຼອກກະໂຫຼກະຫຼາຍພີ່ນ້ອງ ຫຼາຍເປື້ອນຂະໜາດເລີຍ. ໂອ້ຍ ອ້ນບໍ່ໄດ້ວ່າ ສິ່ງເຊິ່ງກະເປື້ອນເນາະ ຕ້ອງທຳຄວາມສະອາດ ຕ້ອງອະນາໄມ. ອັນນີ້ອ້ນກະສິ່ງເຊິ່ງກະເສັດແລ້ວຮຽບຮ້ອຍ ປັດຮຽບຮ້ອຍ ຖູຮຽບຮ້ອຍພີ່ນ້ອງເອີຍ. ອອກໄປຂາຍໄດ້ເທົ່າໃດກໍເອົາພີ່ນ້ອງ ເຄື່ອງຂາຍຄູ່ມື້ຫັ້ນແຫຼະ ຊິມີອໍເດີຫຼືບໍ່ມີກໍຂາຍຄືເກົ່າພີ່ນ້ອງເອີຍ. ນີ້ ອໍໂຕ້ກໍນອນເດີພີ່ນ້ອງເດີ ຊິໃຫ້ເບິ່ງ ອໍໂຕ້ກໍນອນຫຼັບອີ່ມຊິມເດີພີ່ນ້ອງເດີ ນອນຫຼັບ. ນີ້ ອັນກໍຊິເປັນທາງຍ່າງນີ້ກໍ ໂອ້ຍ ພີ່ນ້ອງເບິ່ງບໍ່ໄດ້ເລີຍ ເປັນແບບຮອຍຕີນຫັ້ນນະ ຮອຍຕີນແບບເປື້ອນ ແບບເປັນຈຸດເປັນດ່າງເປັນດາວ ອ້ນເຫັນແລ້ວ ໂອ້ຍ ບໍ່ໄດ້ ບໍ່ໄດ້ ຕ້ອງເບິ່ງຊ່ອຍເຮົາແດ່ເດີ ສາວນ້ອຍເດີ ວ່າເຮົາຊິເມືອປັດກວາດເຮືອນຊານເຮົາກ່ອນ ເຮົາຊິເມືອມ້ຽນກ່ອນ ເບິ່ງໃຫ້ຊ່ອຍເຮົາແດ່. ໄປໆໆ ລາວວ່າ ຂຽວໄປເຮັດຊະ ເຮັດແລ້ວລະຂຽວອອກມາເດີ ລາວວ່າ ຊິເບິ່ງໃຫ້ດອກ. ສາວນ້ອຍກໍລີບເຂົ້າມາ ຄາແຕ່ວ່າອໍໂຕ້ກິນນົມແລ້ວກໍນອນ ບໍ່ໄດ້ສໍ້ ບໍ່ໄດ້ແອບ ບໍ່ໄດ້ອີ່ຫຍັງຫຼາຍ ແລ້ວລະມີແຮງພີ່ນ້ອງ. ອ້ນກໍຍັງແຕ່ຜ້າບ່າວເຕ້ຫັ້ນແຫຼະ ຕາກ ຊັກແລ້ວກໍຕາກໃຫ້ ແລ້ວກໍແລ້ວ ເຄື່ອງບ່າວເຕ້ກໍໄດ້ ແລ້ວກໍຊິອອກໄປຂາຍເຄື່ອງຄືເກົ່າ ແລ້ວກໍຊິໃຫ້ນ້ອງບອນນະມາຢູ່ກັບນ້ອງຕໍ່ບັດນີ້ ເພາະວ່າຄັນອໍໂຕ້ຍັງບໍ່ຕື່ນ ຄັນອໍໂຕ້ຕື່ນແລ້ວກໍຊິໃຫ້ອອກໄປຂ້າງນອກນຳກັນເລີຍພີ່ນ້ອງເອີຍ ໄປຢູ່ຮ້ານພຸ້ນລະ. ເກັບຫ້າເກັບສິບພີ່ນ້ອງເອີຍ ເພາະອັນບໍ່ແມ່ນເຄື່ອງຂາຍກໍຄືກຳຫຼອກກຳໄລກໍໄດ້ໃຫ້ລູກໃຫ້ເຕົ້າກິນ ຄືແບບ ຄື FC ເຫັນຫັ້ນແຫຼະພີ່ນ້ອງເອີຍ ກິນນຳແດ່ ຂາຍນຳແດ່. ແລ້ວກະມື້ອື່ນນີ້ ຄັນວ່າບໍ່ມີອໍເດີ ຫຼືວ່າຫຍັງກະຊິຄືເກົ່າພີ່ນ້ອງ. ອ້ນຢາກມ້ຽນຫ້ອງນ້ອງບອນນີ້ ຫ້ອງນ້ອງບອນນີ້ກະຮົກ ຢາກຍ້າຍເສື່ອຫ້ອງນັ້ນນະມາໃສ່ຫ້ອງນີ້ພີ່ນ້ອງ ໃຫ້ນ້ອງບອນລາວນອນເສື່ອເນາະ ເອົາເສື່ອມານອນຫ້ອງນີ້ ແປງບ່ອນຢູ່ບ່ອນນອນໃຫ້ລາວ ມ້ຽນຫ້ອງມ້ຽນ ເຄື່ອງນຸ່ງຂອງຖືໃຫ້ລູກ ໃຫ້ມັນເປັນລະບົບລະບຽບ ເພາະວ່າລາວຊັກຈັກຊຸມປຸຊຸມປຸຍ ຈັກໂຕຊັກແລ້ວ ຈັກໂຕຊັກບໍ່ແລ້ວເນາະພີ່ນ້ອງ ປົນກັນເລີຍ ກໍເລີຍຢາກມ້ຽນຫ້ອງໃຫ້ລູກນຳແດ່ພີ່ນ້ອງ ອຸ່ນກໍໄດ້. ແລ້ວແລ້ວພີ່ນ້ອງເອີຍ ມີແຮງ ເປັ່ງນ້ຳໃສ່ຕູ້ຊັກຜ້າກ່ອນ ອຸ່ນກໍໄດ້ ຊິໃສ່ນ້ຳຢາປັບຜ້ານຸ່ມແລ້ວ ແລ້ວກໍໃສ່ນ້ຳຢາແລ້ວ ແລ້ວກໍປ່ອຍນ້ຳອອກ ແລ້ວກໍຕາກ ແລ້ວກໍຖືວ່າແລ້ວເນາະພີ່ນ້ອງເນາະ. ດຽວອຸ່ນຊິພາໄປເບິ່ງໝາກບວບເດີພີ່ນ້ອງເດີ ໝາກບວບທີ່ອຸ່ນເອົາໄວ້ເຮັດແນວ ພີ່ນ້ອງມາເບິ່ງເດີ ໃຫຍ່ແລ້ວພີ່ນ້ອງເອີຍ ອັນນີ້ ໂອ້ ໜ່ວຍບັກໃຫຍ່ ມັນຄົດບິດບ້ຽວຢູ່ນີ້ນະ ໜ່ວຍບັກໃຫຍ່ ໝາກບວບຂ້ອຍພີ່ນ້ອງ ບວບປ້າໂທ້. ໜ່ວຍບັກໃຫຍ່ນີ້ ເອົາໄວ້ເຮັດແນວພີ່ນ້ອງເອີຍ ເພາະວ່າກິນກໍຫຼາຍໝາກແລ້ວ ກໍເລີຍວ່າ ເອົາໄວ້ເຮັດແນວຊະ ກໍເປັນໝາກຢູ່ພີ່ນ້ອງເອີຍນະ ເປັນແລ້ວມັນກໍຕາຍ ຈະມັນເປັນຫຍັງເນາະ ມັນເຫຼືອງເຂົ້າພີ່ນ້ອງ ມັນຕາຍ ມັນບໍ່ເປັນ ສົງໄສມັນຊິສຸດແຕ່ແຄ່ນີ້ແຫຼະ ໝາກບວບນີ້ ໄດ້ເກັບແຕ່ພາງມັນນີ້ແຫຼະ ຍອດມັນນີ້ແຫຼະກິນ ບັດນີ້. ເອົາ ເຄື່ອງຂອງອຸ່ນກໍເກັບຂຶ້ນແລ້ວຮຽບຮ້ອຍພີ່ນ້ອງເອີຍ ເຄື່ອງວ່າເຕ້ກໍໄລ່ຕາກຊັກໃຫ້ລາວແລ້ວຮຽບຮ້ອຍເນາະພີ່ນ້ອງເນາະ. ອອໂຕ້ຕື່ນແລ້ວພີ່ນ້ອງ ຫຼາຍ ຕື່ນແລ້ວພຸ້ນ ຕື່ນແລ້ວ ຕື່ນແລ້ວ. ໄຫ້ເຮັດຫຍັງ ມັນໄຫ້ເຮັດຫຍັງເຮີ້ຍ. ວ່າຊິກຳລັງຊິແລ້ວວຽກ ວ່າຊິອອກໄປຂາຍເຄື່ອງຄືເກົ່າພີ່ນ້ອງ ພໍດີອອໂຕ້ຕື່ນ ອອໂຕ້ຕື່ນແລ້ວກໍເລີຍເອົານົມໃຫ້ກິນກ່ອນ ເພິ່ນໄຫ້ເພິ່ນແອບເນາະພີ່ນ້ອງເນາະ. ໃຫ້ເພິ່ນໃຈເຢັນກ່ອນພີ່ນ້ອງເອີຍ. ນີ້ແຫຼະພີ່ນ້ອງ ແລ່ນໜ້າແລ່ນຫຼັງອຸ່ນກະ ມັນບໍ່ໄດ້ງ່າຍໆເດ້ພີ່ນ້ອງ ການທີ່ເປັນແມ່ເຮືອນແມ່ຊານ ແລະເຮົາລ້ຽງລູກນ້ອຍ ອັນນັ້ນເຮົາກໍຢາກເຮັດ ອັນນີ້ເຮົາກໍຢາກເຮັດນະ ມັນບໍ່ໄດ້ເລື່ອງງ່າຍໆເລີຍເນາະພີ່ນ້ອງເນາະ. ອຸ່ນນີ້ຍັງດີເດ້ພີ່ນ້ອງ ຍັງດີທີ່ເຮັດກັບໂຊຊຽວ ຍັງມີແບບໂຊຊຽວ ແລ້ວກະມີ FC ເນາະພີ່ນ້ອງເນາະ ທີ່ເພິ່ນໃຫ້ກຳລັງໃຈ ແລ້ວກະມີຄືອຸ່ນເຮັດຄ້າຂາຍແບບຊີ້ນະ ເຖິງມັນຊິບໍ່ໄດ້ເຮັດໃຫຍ່ເຮັດໂຕເລັກໆນ້ອຍໆ ແຕ່ກະຍັງມີຜູ້ເພິ່ນຮັກເພິ່ນແພງເຮົາ ເພິ່ນຊ່ວຍເຮົາ ສະໜັບສະໜູນເຮົາ ອຸດໜູນເຮົາຈັ່ງຊີ້ນະ ກະເຮັດໃຫ້ເຮົາມີກຳລັງໃຈສູ້ຕໍ່ເນາະພີ່ນ້ອງເນາະ. ແລ້ວກະມີ FC ທີ່ໃຫ້ກຳລັງໃຈອຸ່ນກະຫຼາຍເນາະພີ່ນ້ອງເນາະ ສິ່ງທີ່ເຮັດຜິດອີ່ຫຍັງເພິ່ນກະຕັກເຕືອນເຮົາຫຼາຍສິ່ງຫຼາຍຢ່າງ. ອຸ່ນຍັງຄິດວ່າ FC ເນາະ ເພິ່ນກະໃຫ້ກຳລັງໃຈເຮົາ ການທີ່ໄດ້ກຳລັງໃຈທີ່ດີທີ່ສຸດພີ່ນ້ອງ ຄືຄອບຄົວເນາະພີ່ນ້ອງເນາະ ກະຄືຄອບຄົວນີ້ແຫຼະ. ບາງທີອຸ່ນກະນ້ອຍໃຈ ອຸ່ນຄິດວ່າ FC ເພິ່ນກະຍັງເຂົ້າໃຈອຸ່ນຫັ້ນນະ ເພິ່ນກະຍັງເຂົ້າໃຈ ເພິ່ນກະຍັງໃຫ້ກຳລັງໃຈເຮົານູ້ນນີ້ນັ້ນເນາະພີ່ນ້ອງເນາະ. ຕັ້ງແຕ່ອຸ່ນຂາຍເຄື່ອງມານີ້ ອຸ່ນບໍ່ເຄີຍເຫັນຜົວຖາມອຸ່ນເລີຍວ່າ ຂາຍດີບໍ່ ພໍໄດ້ຂາຍຢູ່ບໍ່ ຂາຍເຄື່ອງນະ ຂາຍດີບໍ່ ຖາມມີໃຜແດ່ຊື້ຊ່ອຍນູ້ນນີ້ນັ້ນ ມີແຕ່ຂ້ອຍນີ້ເວົ້າເອງເດ້ພີ່ນ້ອງເອີຍ. ຜົວມາມື້ນີ້ ເຄື່ອງມື້ນີ້ກໍໄດ້ຂາຍຢູ່ ຜູ້ນັ້ນຊ່ອຍ ຜູ້ນີ້ຊ່ອຍ ອຸ່ນກໍຊິບອກ ອຸ່ນຊິເປັນຄົນເວົ້າເອງເນາະ ເພາະວ່າຜົວບໍ່ໄດ້ຖາມ ມີແຕ່ວ່າບອກຜົວເອງ ເວົ້າສູ່ຜົວຟັງເອງ. ບາງທີຂ້ອຍກໍນ້ອຍໃຈພີ່ນ້ອງເອີຍ ນ້ອຍໃຈທີ່ບໍ່ເຄີຍຖາມວ່າເຮົາຂາຍເຄື່ອງດີບໍ່ ເປັນແນວໃດຄ້າຂາຍຈັ່ງຊັ້ນຊີ້ ມາກໍມີແຕ່ສ່ວນມາກກໍຈົ່ມເລື່ອງລູກເລື່ອງເຕົ້ານີ້ແຫຼະ ເບິ່ງລູກຂ້ອຍດີໆເດີ ລູກຂ້ອຍກິນເຂົ້າແລ້ວບໍ່ ມັນໄດ້ກິນເຂົ້າແລ້ວບໍ່ ປ້ອນເຂົ້າມັນຢູ່ບໍ່ ເລື່ອງລູກເລື່ອງເຕົ້າ ກິນເຂົ້າກິນນ້ຳມາກ່ອນ ຂ້ອຍຊິເຮັດອັນນັ້ນອັນນີ້ນະພີ່ນ້ອງເອີຍ. ຂ້ອຍກໍຕ້ອງປ້ອນເຂົ້າລູກກ່ອນ ເອົາຕອກເອົາໂຕ້ ນ້ອງບອກນ້ອງບອນ ເຂົາຕ້ອງໄດ້ກິນເຂົ້າຊະກ່ອນເນາະພີ່ນ້ອງເນາະ. ນອນຫາກະຕື່ນພີ່ນ້ອງເອີຍ ເອົາໂຕ້ກໍໄດ້ ນີ້ແຫຼະພີ່ນ້ອງ. ສູ້ເພື່ອລູກນີ້ແຫຼະ ຂ້ອຍກໍໄດ້ພີ່ນ້ອງເອີຍ. ຂອບມົກຂອບໃຈ FC ໝົດສູ່ຜູ້ສູ່ຄົນ ຜູ້ຫຼັກຜູ້ໃຫຍ່ທີ່ຍັງຮັກຍັງແພງເດີພີ່ນ້ອງເດີ ຂອບພະຄຸນຫຼາຍໆ. ນ້ອຍໃຈເດີພີ່ນ້ອງເອີຍ ເຮົາເຫັນແຕ່ຄົນອື່ນໃຫ້ກຳລັງໃຈເຮົາຫັ້ນນະ ບັດ ຄົນເຮົາເອງບໍ່ໃຫ້ກຳລັງໃຈເຮົາເລີຍ. ເຮົານະເຮັດຫັ້ນເຮັດນີ້ ບາງທີມາກະຈົ່ມຫັ້ນຈົ່ມນີ້ຫັ້ນນະພີ່ນ້ອງ. ອ້ວນກໍເລີຍ ມາກະດີ ບໍ່ມາກະດີຫັ້ນນະ ອີ່ຫຍັງກະຊິເຮັດເອົາເອງ ສ່ວນເອົາເອງໝົດພີ່ນ້ອງເອີຍ. ບາງສິ່ງບາງຢ່າງ ບາງທີມາລາວກະເຫັນຂ້ອຍເຮັດຫັ້ນເຮັດນີ້ ຊ່ອຍ ແລ້ວກະເຮັດເຄື່ອງໝັກ ເຮັດຈ້າມ ເຮັດນູ້ນເຮັດນີ້ ລາວກະບໍ່ໄດ້ຖາມວ່າ ມີຫຍັງໃຫ້ຂ້ອຍຊ່ອຍບໍ່ ເຮັດຫັ້ນເຮັດນີ້ຊ່ອຍບໍ່ ອັນນັ້ນຊີ້ບໍ່ ບໍ່ມີນະ ບໍ່ມີ. ຄືວ່າເຮັດອັນ ມີແຕ່ວ່າ ເຕົ້ານົມລູກຍັງບໍ່ໄດ້ລ້າງເດີ ລ້າງໃຫ້ຂ້ອຍແດ່ ເຮັດໃຫ້ຂ້ອຍແດ່ ກະເຊີຍຢູ່. ແມ່ນຢູ່ ລາວເຮັດວຽກມາເມື່ອຍ ຂ້ອຍກະເມື່ອຍຄືກັນພີ່ນ້ອງເອີຍ. ຂ້ອຍແຮ່ງ ໜຶ່ງມາເຮັດເຄື່ອງຂາຍ ສອງມາວຽກເຮືອນວຽກຊານ ໜຶ່ງມາລູກເຕົ້າອີກ ຂ້ອຍຕ້ອງໄດ້ເບິ່ງໄດ້ແຍງ ເຂົ້ານ້ຳຊ້ຳປາອີກ. ລະຫວ່າງຂ້ອຍກັບລາວນີ້ ຈັກຊິວ່າໃຜແຫຼະ ເມື່ອຍກວ່າໃຜຫັ້ນນະ. ມັນກະເມື່ອຍບໍ່ຕ່າງກັນດອກ ບໍ່ນ້ອຍໜ້າກັນດອກ ຫາກແຕ່ວ່າເຮົາຢາກໃຫ້ຊວນກັນ ໃຫ້ຊ່ວຍກັນ ສູ່ຄົນສູ່ເມື່ອຍ ສູ່ຄົນສູ່ທຳໜ້າທີ່ຂອງພໍ່ແລະແມ່ຫັ້ນນະ. ແລະເຮົານີ້ຢາກໃຫ້ຊ່ອຍກັນ ຊວນກັນ ຄືຂ້ອຍເຮັດຫັ້ນນີ້ ລາວກໍຊວນຂ້ອຍ. ໂອ້ຍ ຢາກນອນຢູ່ພີ່ນ້ອງ ຢາກນອນຢູ່ເດ້ນີ້. ແມ່ຊິໄປຂາຍເຄື່ອງເລີຍລູກ ຊິໃຫ້ທ້າວບອນລະມາຢູ່ເປັນໝູ່ເພິ່ນ ໃຫ້ເພິ່ນນອນຕໍ່ນີ້. ຕື່ນແລ້ວ. ແນມເຫັນໜ້າລູກ ພັບຕາຢູ່ກິບໆ ໝໍອ້າຍໃຫ້ເຕັກ ແນມເບິ່ງເພິ່ນພັບຕາຢູ່ກິບໆ ຢູ່ໝໍ້ກ້ອງຢູ່. ສູ້ພີ່ນ້ອງເອີຍ ສູ້ ອົດ ອົດກໍໄດ້ ອົດກໍມີກຳລັງໃຈຈາກປ້າລຸງ ໄດ້ກຳລັງໃຈຈາກ FC ໄດ້ກຳລັງໃຈຈາກພີ່ຈາກນ້ອງ. ຄືຂາຍເຄື່ອງກໍກຳຫຼອກກຳໄລ ກໍຖາມວ່າໄດ້ຫຼາຍບໍ່ພີ່ນ້ອງເອີຍ? ກຳຫຼອກກຳໄລ ຄ່າ ສົມມຸດວ່າຂ້ອຍລົງທຶນໄປປະມານ 500 ບາດ ກຳໄລຂ້ອຍກໍຊິໄດ້ຢູ່ປະມານ 100 ກວ່າບາດ 200 ເນາະພີ່ນ້ອງເນາະ. ແຕ່ກໍຢ່າມັນ ຢ່າງໜ້ອຍກໍເຮົາກໍໄດ້ໃຫ້ລູກກິນ. ຄັນເຮົາໄປຊື້ໝູແຮງເຕັກ ແລ້ວເຮົາຈົກເງິນໃນຖົງໄປຊື້ໝູ. ອັນນີ້ຍັງວ່າເຮົາເຮັດ ເຮົາກໍໄດ້ຂາຍ ແລ້ວກໍໄດ້ໃຫ້ລູກກິນ. ບາດນີ້ເຮົາກໍຈະບໍ່ໄດ້ຈົກເງິນຊື້ ຄືກິນເຂົ້າກິນນ້ຳຫັ້ນແຫຼະພີ່ນ້ອງເອີຍ. ກິນຈາມກິນຫຍັງໄປແລ້ວກໍແລ້ວກັບລູກ. ມື້ເຊົ້ານີ້ກະປີ້ງປາທູທີ່ອົນປີ້ງມື້ວານຕອນແລງນີ້ແຫຼະ ກິນຕອນແລງມັນເຫຼືອສອງໂຕ ແລ້ວມາກິນກັບຈາມອີກ ມາກິນກັບຈາມ ກິນກັບອັນຫໍ່ສົ້ມຫັ້ນເນາະ ທີ່ອຸດໜູນເອື້ອຍຫັ້ນເນາະ. ໄປລະພີ່ນ້ອງເອີຍ ຄລິບນີ້ອົນກໍໄດ້ບໍ່ມີຫຍັງ ຄລິບນີ້ກໍຈົ່ມນ້ອຍໃຈພີ່ນ້ອງເອີຍ ນ້ອຍໃຈຜົວ. ຜົວບໍ່ເວົ້າບໍ່ຖາມ ບໍ່ສົນໃຈ ອະນາໄມເຮືອນ ວຽກເຮືອນວຽກຊານກໍແລ້ວ ແລະເສື້ອຜ້າຜົວກໍຊັກແລ້ວ ມີແຕ່ໄປວົນນຳເຄື່ອງຂາຍຂອງຂາຍຫັ້ນແຫຼະເນາະພີ່ນ້ອງເນາະ. ໂອເຄ ລາແລ້ວ ຄລິບນີ້ກໍພໍ້ກັນຄລິບໜ້າເດີພີ່ນ້ອງ ສະບາຍດີ ບາຍບາຍ. ຍັງຫາວນອນຢູ່ ບາຍບາຍ ບາຍ ບາຍ.